ກັບສະບາຍດີພີ່ນ້ອງ ກັບສະບາຍດີສຸຂຸສຸຄົນເດີ ສະບາຍດີສຸຂຸສຸບ່ອນ FC ທຸກທ່ານເດີຈ້າ ທີ່ເຄົາລົບຮັກແພງ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດເນາະ ທຸກໝອກທຸກມຸມ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງແມ່ບ່າວລຸກ ພີ່ນ້ອງຈ້າ. ຍາມແລງໆ ພີ່ນ້ອງ ຄ່ຳຄືນ ເຮົາກໍພາແມ່ບ່າວລຸກມາເປີດຫູເປີດຕາພີ່ນ້ອງ ຄັນມັນບໍ່ຄູ່ຂ້ອຍຊິເອີ້ນຂ້ອຍເອງ ມາມ່ວນມາຊື່ນນຳຫຼານສາວເນາະ ແຕ່ວ່າເພິ່ນຈັດ ຄົບແລ້ວ ງານມັດແຂນ ຍ້າຍແທນອອກນາ ກິນດອງ ເປີດແລ້ວເນາະ ເອົາຢ່ານຳກັນພີ່ນ້ອງ ທຸກຄົນທຸກທ່ານເດີ ບໍ່ໄດ້ເຈາະງ່າຍເດ້ຊຸດນີ້ ພາແມ່ບ່າວລຸກມາເປີດຫູເປີດຕາ ຫຼືວ່າມາ ໄປເມືອກ່ອນຈັກໜ່ອຍ ມາມ່ວນມາຊື່ນນຳລູກນຳຫຼານຫັ້ນແຫຼະພີ່ນ້ອງເອີຍ ພໍແກ້ເຫງົາ. ແມ່ບ່າວລຸກໄດ້ຮອບໜຶ່ງ ນີ້ຄືຮອບທີສອງແລ້ວພີ່ນ້ອງຈ້າ ກຳລັງລົງແຂ້ງລົງຂາພີ່ນ້ອງ. ມ່ວນໆ ຊວນໆ ນຳກັນພີ່ນ້ອງ. ມາເດີ ມາເດີ ມາມ່ວນນຳກັນເດີ ພີ່ນ້ອງສຸຂຸສຸຄົນເດີ FC ທຸກທ່ານເນາະ ງານມັດແຂນຫຼານສາວພີ່ນ້ອງ ເພິ່ນເອົາຜົວຢູ່ໄທຫັ້ນແຫຼະພີ່ນ້ອງເອີຍ ສີສະເກດ ຄົນສີສະເກດພີ່ນ້ອງ ແຕ່ວ່າເພິ່ນກະສູ່ຂໍແຕ່ງເປັນທີ່ຮຽບຮ້ອຍພີ່ນ້ອງຈ້າ. ຖືກຕ້ອງຕາມກົດໝາຍເນາະ ເພິ່ນກໍເຮັດໃບແຕ່ງງານຄັກແນ່ພີ່ນ້ອງ. ແມ່ບ່າວລຸກເພິ່ນກໍເຄີຍຟ້ອນພີ່ນ້ອງ ເພິ່ນກໍຟ້ອນເປັນນະພີ່ນ້ອງເອີຍ. ແກເພິ່ນເລີກກັບພໍ່ບ່າວລຸກມາເນາະ ເພິ່ນກະຊ່ວງໃໝ່ກະອຸກແດ່ພີ່ນ້ອງ ທຸກໃຈແດ່ ແຕ່ວ່າຊ່ວງນີ້ນະເບີກບານແລ້ວພີ່ນ້ອງ ດູແບບມີຄວາມສຸກເພີດເພີນເນາະພີ່ນ້ອງ ໄປນຳໝູ່ນຳພວກຫັ້ນແຫຼະ ໄປນຳໝູ່ນຳພວກກະແບບມ່ວນຊື່ນໄປຫັ້ນນະພີ່ນ້ອງ. ແບບຜ່ອນຄາຍຄວາມຄຽດເນາະ ຄວາມເຫງົາໄປນຳພີ່ນ້ອງ. ເປັນຕາມ່ວນບໍ່ພີ່ນ້ອງ? ມາເດີ ມາເດີ ສວດໆ ນຳກັນເນາະພີ່ນ້ອງເດີ. ທື່ອໜ້າຊິໄດ້ປ່ຽນໃໝ່. ໝານແຕ່ຄົນສອຍວ່າຊັ້ນພີ່ນ້ອງ. ໂອ້ຍ ຕາໂຄສົກວ່າ ຈັ່ງໃດກໍໃຫ້ມັນມີບັນຍາກາດເນາະ ການເສີບການສອຍ. ແຂກໃນງານເຮົາກໍຍັງຫຼາຍສົມຄວນພີ່ນ້ອງເອີຍ. ເພີ່ມຄວາມມ່ວນຄວາມຊື່ນ. ທາງພີ້ກໍຍັງ. ເອົາ ໃສທາງນ້ອງຊາຍທວນ ຂ້ອຍຄືຈັ່ງວ່າເຫັນມາຢູ່ບໍ່ ນ້ອງຊາຍທວນ ແມ່ນເມືອແລ້ວບໍ່? ຮະ? ສົງໄສເມືອແລ້ວບໍ່ເຫັນເນາະ. ຮະ? ບໍ່? ສວດໆນຳກັນ. ອັນພີ່ນ້ອງທາງບ້ານອາຈານ ເປັນທາງບ້ານອາຈານ ເອົາ ຂໍເປັນຂວັນໃຈໃຫ້ແກ່ທາງນ້ອງຊາຍທວນເດີ ຄົນຫຼໍ່. ຈັດລອບອີກແລ້ວພີ່ນ້ອງ ຈັດລອບອີກແລ້ວ. ສວດໆມ່ວນໆນຳກັນເດີພີ່ນ້ອງເດີ. ເພິ່ນວ່າສາວໂພນຜາງເດີອາຈານເດີ ແລ້ວກໍຕາມໄປດ້ວຍ ອີຫຍັງກໍແລ້ວແຕ່ອາຈານດົນຕີເຮົາເຮັດໃຫ້ເລີຍ. ມ່ວນໆສວດໆນຳກັນພີ່ນ້ອງ. ຫາຊ້ອນເນາະ. ສຳລັບຄລິບນີ້ແມ່ຕາຂໍລາໄວ້ສ່ຳນີ້ກ່ອນພີ່ນ້ອງຈ້າ ເປັນຕາກ້ອງໃຫ້ແມ່ບ່າວລຸງ. ຄລິບໜ້າພໍ້ກັນໃໝ່ເດີຈ້າ ຝາກກົດໄລກົດແຊ ຕິດຕາມ ກົດເຂົ້າມາຮັບດູຮັບຊົມຫຼາຍໆຊ່ອງຂອງແມ່ບ່າວລຸງແດ່ເດີພີ່ນ້ອງ. ສະບາຍດີ ຄລິບໜ້າພໍ້ກັນໃໝ່ເດີຈ້າ.